ບ້ານແລ້ວມີຂ່າວຮ້າຍຊິບອກແດ່ໜ້ອຍໜຶ່ງ. ຂ່າວຮ້າຍແນວໃດເດ້ບາດ? ຂ່າວຮ້າຍວ່າ ມັນສູ້ລາຄາບໍ່ໄດ້ບ່າວ ມັກເພິ່ນຂາຍໂຕລະແສນເບິດໄກ່ຫະ. ໄກ່ສ່ຳທີ່ວ່າເອົາຕົວຢ່າງ ເອົາອັນຖ່າຍຮູບໃຫ້ເພິ່ນເບິ່ງນະ ແລະເອົາໄປແລ້ວເພິ່ນເປີດໄກ່ເປີດຫຍັງໃນຄອກໃນຫຍັງໃຫ້ເບິ່ງໃນບ້ານໃນໂຖນະ. ເພິ່ນວ່າມັນເປັນຄົນລາວຄືກັນນັ້ນແຫຼະ ຄັນຢາກຂາຍກໍບໍ່ໄດ້ຍາກວ່າ ໂທຫາເຂົາ ເຂົາກໍມາຮັບ ແຕ່ແບບວ່າເຮົາບໍ່ແມ່ນສາຂາເຂົານຳຫັ້ນນະ. ຫວຽດໄປເອົາກະແສນໜຶ່ງ ຄົນລາວໄປເອົາກະແສນໜຶ່ງ ໂຕລະແສນ ເຂົາບໍ່ໄດ້ຂາຍເປັນໂລ ແຕ່ເຂົາກະຂາຍເປັນແສນ ຂາຍເປັນໂຕ ແຕ່ກະ ກັບສະບາຍດີ ສະບາຍດີເນາະພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເອີຍ. ພໍດີທາງອັນເອື້ອຍມຸດເນາະ ເພິ່ນໂທມາເນາະພີ່ນ້ອງເນາະ ເພິ່ນໂທມາແລ້ວ ບ່າວວຽງມາເປີດຄລິບນຳດັງພີ່ນ້ອງເນາະ ເພື່ອຈະໃຫ້ພໍ່ແມ່ພີ່ນ້ອງຟັງເລື່ອງລາວທີ່ເພິ່ນເລົ່າໃຫ້ບ່າວວຽງຟັງເນາະພີ່ນ້ອງເນາະ. ກໍຄືວ່າເກີດຄວາມຜິດຫວັງຫັ້ນແຫຼະພີ່ນ້ອງເນາະ ເກີດຄວາມຜິດຫວັງທີ່ວ່າໄປເຮັດວຽກເຮັດງານມື້ນີ້ມັນບໍ່ເປັນຕາມເປົ້າ ແລະມັນຄືຊິໄປຕໍ່ບໍ່ໄດ້ເພິ່ນວ່າເນາະ ກໍເລີຍມາແຈ້ງໃຫ້ FC ຮູ້ພ້ອມໆກັນພີ່ນ້ອງເອີຍເນາະ. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເນາະ. ສິ່ງໃດທີ່ວ່າບໍ່ຖືກບໍ່ຕ້ອງເນາະພີ່ນ້ອງເນາະ ກໍແນະນຳກັນເຂົ້າມາພີ່ນ້ອງເອີຍເນາະ. ຊີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາເນາະພີ່ນ້ອງເນາະ ຄວາມຫວັງຂອງຄົນເຮົາມັນບໍ່ຄືກັນພີ່ນ້ອງເອີຍເນາະ. ຈຸດປະສົງຕ່າງໆນານາ ຖ້າເຮົາບໍ່ເຮັດເຮົາກໍບໍ່ຮູ້ ເຮົາຕ້ອງເຮັດຕ້ອງລອງ. ໄປເບິ່ງໄປນຳກັນພີ່ນ້ອງເອີຍ ຟັງເດີເພິ່ນເວົ້າໃນຄລິບນີ້ພີ່ນ້ອງເນາະ. ຮັລໂຫຼ ໂດຍ ຮັລໂຫຼ ໂດຍ ບ່າວວຽງເອື້ອຍມຸດເດີ ໂດຍ ກັບມາຮອດບ້ານແລ້ວມີຂ່າວຮ້າຍຊິບອກແດ່ໜ້ອຍໜຶ່ງ. ຂ່າວຮ້າຍແນວໃດເດ້ບາດ? ຂ່າວຮ້າຍວ່າ ມັນສູ້ລາຄາບໍ່ໄດ້ບ່າວ ມັກເພິ່ນຂາຍໂຕລະແສນເບິດໄກ່ຫະ. ໄກ່ສ່ຳທີ່ວ່າເອົາຕົວຢ່າງ ເອົາອັນຖ່າຍຮູບໃຫ້ເພິ່ນເບິ່ງນະ ແລະເອົາໄປແລ້ວເພິ່ນເປີດໄກ່ເປີດຫຍັງໃນຄອກໃນຫຍັງໃຫ້ເບິ່ງໃນບ້ານໃນໂຖນະ. ເພິ່ນວ່າມັນເປັນຄົນລາວຄືກັນນັ້ນແຫຼະ ຄັນຢາກຂາຍກໍບໍ່ໄດ້ຍາກວ່າ ໂທຫາເຂົາ ເຂົາກໍມາຮັບ ແຕ່ແບບວ່າເຮົາບໍ່ແມ່ນສາຂາເຂົານຳຫັ້ນນະ. ຫວຽດໄປເອົາກະແສນໜຶ່ງ ຄົນລາວໄປເອົາກະແສນໜຶ່ງ ໂຕລະແສນ ເຂົາບໍ່ໄດ້ຂາຍເປັນໂລ ແຕ່ເຂົາກະຂາຍເປັນແສນ ຂາຍເປັນໂຕ ແຕ່ກະຢູ່ບ້ານກົກໄຮ ທາງອັນບ້ານເໜືອ ໃກ້ບ້ານອັນເອື້ອຍ ເຂົາກະຂາຍເປັນໂລ ໂລລະ 80 ໄກ່ຫັ້ນບໍ່? ແມ່ນໆ ທາງບ້ານລະທູ ທາງບ້ານລາວເທິງທີ່ເອື້ອຍເວົ້ານະ ເຂົາພັດຂາຍແບບວ່າເປັນໂຕ ໂຕລະແສນ. ແລ້ວບັດນີ້ໂຕລະແສນ ພັດບ່ອນເອື້ອຍໄປຕິດຕໍ່ຊິສົ່ງເພິ່ນ ພັດວ່າເພິ່ນຮັບໄດ້ແຕ່ໂຕໜຶ່ງ 60 ເນາະ ບັດໄປຊື້ໂຕລະແສນ ມັນກໍບໍ່ມີອີ່ຫຍັງກິນ ບັດຈະໄປຈົກເງິນໃສ່ອີກ. ແມ່ນຫັ້ນແຫຼະ ເຮັດແນວມັນຊິໄດ້ກຳໄລເດ້ ຈັ່ງເຮັດແນວມັນບໍ່ໄດ້ກຳໄລ ໃຜຊິເຮັດ? ແລ້ວບັດນີ້ຫາ ອັນຫວຽດມັນຊື້ມານີ້ກໍມັນວ່າ ເອົາແດ່ແມ່ ໂຕ 110,000 ມັນກໍຊື້ມາຂາຍຄືກັນ ອັນໃຜຊິເອົາໄດ້ເນາະ ບ່ອນສົ່ງມັນ 80 ຫຼືວ່າ 60 ແນວນີ້ກໍມັນກໍບໍ່ແມ່ນຄົນ ແລ້ວກໍຜິດມາແລ້ວ. ເວົ້າງ່າຍໆວ່າ ອັນມັນ ເຂົາເຈົ້າ ຊຸມເຈົ້າໄປຖາມຢູ່ຕະຫຼາດ ບັດບາງເທື່ອບັດເຂົາເຈົ້າຄິດວ່າຊຸມເຈົ້າມັນຍັງບໍ່ດຶງເດ້ ຍັງບໍ່ເຄີຍ ແມ່ນຢູ່ຄາວແຕ່ກີ້ພໍ່ຈ້ອຍລາວເຮັດ ບັດນີ້ແຫຼະ. ແມ່ນໆ ອັນຄາວແຕ່ກີ້ ອັນນີ້ມັນບໍ່ໄດ້ແລ້ວ ຢູ່ໃສກໍມັນຂາຍລຸ້ນດຽວກັນເບິດເລີຍ. ທີ່ເອື້ອຍຖາມມານີ້ ແຕ່ວ່າມັນກໍຂຶ້ນໃສ່ໂຕຈີນບໍ່ ກິນຂຶ້ນໃສ່ກັບອີ່ຫຍັງແຫຼະ ອັນລາຄາໄກ່ຫະ. ນີ້ຫາກໍຂຶ້ນລາຄາໄກ່ຫະ ເປັນລາຄາເຮົາໄປຊື້ຫະ. ໂອ້ ກໍຄິດປີ້ງສຸກມາກິນເນາະ ເຮົາຊື້ປີ້ງສຸກມາກິນກໍຍັງອັນ 180,000 150,000 130,000 ແຫຼະເນາະ ເຂົາມາປີ້ງຂາຍ. ແລ້ວເຮົາໄປຮັບຊື້ນີ້ມັນກໍໂຕລະແສນແຫຼະ ແບບເຂົາຮັບແພງຫັ້ນແຫຼະ ເຂົາຈັ່ງຂາຍແພງ ເວລາເຮົາຊື້ເຂົາປີ້ງຂາຍຫັ້ນນະ ເວົ້າພື້ນ. ໂດຍ ແລະເອື້ອຍວ່າເຮັດບໍ່ໄຫວ ແບບວ່າມັນບໍ່ໄດ້ທຶນບໍ່ໄດ້ກຳໄລ ແລ້ວກໍມື້ນີ້ຫາກໍເສຍເງິນຟຣີ ບ່າວວຽງເອີຍ. ຄ່າກິນ ແລ້ວກໍໄປເປັນເງິນຫຼານ ເງິນພໍ່ ເງິນ ແມ່ແດ່ ກໍເຫຼືອເງິນລ້ານໜຶ່ງ ກໍເງິນຈາກ 2 ລ້ານນະ ບ່າວວຽງ. ຄ່ານ້ຳເມືອກນ້ຳມັນ ຄ່າເຮົາເລາະໄປຫັ້ນໄປນີ້ຕິ? ແມ່ນ ແມ່ນ ແລ້ວກໍເລາະ ແລ້ວກໍເງິນນັ້ນເຕີມນ້ຳມັນຫາເບິດໄປອັນ ຖັງໜຶ່ງເນາະ ຖັງໜຶ່ງກໍມັນກໍ 80 ພັນເນາະ. ແມ່ນຫັ້ນແຫຼະ ມັນໄກເດ້. ຖັງອີກເປັນ 200,000 ເງິນຫາໄປກັບຫາ. ເຕັມໆ ເຕັມຖັງອັນລົດອັນຈັກນີ້ຫາ ມັນກໍ 80 ເນາະ. ໂດຍ. 80 ມາ 80 ເບິດເງິນອັນຄ່ານ້ຳມັນຫາຄິດເອົາ ແລ້ວກະເອື້ອຍພັດຍື່ນໃຫ້ລູກແດ່ ໃຊ້ມືລູກ ລູກກໍມາແຕ່ເຮັດວຽກພໍດີ ລູກຊາຍຫາກໍຍື່ນໃຫ້ລູກ 200,000. ອໍ. ແລ້ວກໍໃຫ້ພໍ່ກັບແມ່ຜູ້ລະແສນ ເບິດ 400,000 ແລ້ວ ແລ້ວກໍເຫຼືອເງິນນຳເອື້ອຍທີ່ມາຮອດເຮືອນນີ້ ຮອດຫ້ອງດຽວນີ້ ມານັບເບິ່ງເງິນນະ ກໍຍັງເຫຼືອເງິນຢູ່ 1,250,000 ກັບເອື້ອຍ ຈາກເງິນ 2 ລ້ານຫັ້ນ. ແຕ່ເງິນຜູ້ໃຫຍ່ເພິ່ນຝາກມາ ບ່າວວຽງມາມອບໃຫ້ວ່າ 3 ລ້ານນັ້ນລະ ວ່າຢາກຊື້ອີ່ຫຍັງກໍສຸດແລ້ວ ກໍເອື້ອຍກໍເກັບໄດ້ສ່ຳນັ້ນ ເອື້ອຍເລີຍໄປເບິ່ງໄກ່. ໂດຍ. ກໍບໍ່ໄດ້ມາຈາກໃສດອກ ເງິນທີ່ເພິ່ນມາມອບມາໃຫ້ແຫຼະ ກໍເລີຍວ່າຢາກແລ່ນເບິ່ງກ່ອນ ເງິນທີ່ເຮົາມີຢູ່ນີ້ຫາ ເວົ້າກັນກັບພໍ່ຈ້ອຍເນາະ. ກໍຮູ້ແລ້ວ ກໍຄືວ່າມັນກໍຂ່າວຫຼາຍແລ້ວ ມັນເຮັດບໍ່ໄດ້ແລ້ວ ບ່າວວຽງ ເລື່ອງໄກ່ນີ້ຫາ. ໂດຍ ໂດຍ. ຊິອັນ ຄິດແນວໃດສະບັດນີ້ ຊິເຮັດວາງແຜນເຮັດແນວໃດສະບັດ? ເອື້ອຍຄິດວ່າມື້ອື່ນນີ້ເອື້ອຍຊິເຂົ້າຕະຫຼາດແຕ່ເຊົ້າ ແລ້ວຊິໄປເອົາອັນທີ່ແບບວ່າ ສາມພວງ 10 ສາມພວງ 10 ຫັ້ນແຫຼະ ແບບວ່າອັນຂາຍກັບເຂົ້າຂາຍຂະໜົມ ເອົາ ສັ່ງເຂົາເອົາແນວນີ້ຈັກ 300,000 400,000 ແຕ່ລະມື້. ອໍ ວ່າຊິເລາະຂາຍ ຫາເລາະຂາຍແບບມັນຕະຫຼາດນ້ອຍແບບພຸ້ມພວງກ່ອນບໍ? ແມ່ນ ແມ່ນ ເພາະວ່າເອື້ອຍຍັງເຫຼືອເງິນລ້ານສອງ ຄືເອື້ອຍບອກຫັ້ນລະ ແລ້ວເອື້ອຍຈະໄປເຮັດເບິ່ງ ມື້ອື່ນນີ້ຫາຊິເຂົ້າໄປຕະຫຼາດແຕ່ເຊົ້າ. ໂດຍ ໂດຍ. ຕອນຕີ 4 ຕີ 5 ນີ້ ເພາະວ່າຍັງເຫຼືອຢູ່ ເບິ່ງຊິລົງທຶນເບິ່ງ ເອື້ອຍວ່າ. ໂດຍ. ຈັກໄດ້ບໍ່ໄດ້ ຫຼືວ່າທາງໃດເອື້ອຍກໍແລ່ນທີ່ສຸດແລ້ວ ບ່າວວຽງ. ໂດຍ ໂດຍ. ແຕ່ເລື່ອງໄກ່ນີ້ຄືວ່າມັນບໍ່ໄດ້ແລ້ວ ລາຄາສູ້ບໍ່ໄດ້ແລ້ວ. ມັນກັບໜຶ່ງມາກະເຮົາບໍ່ໄດ້ເຂົ້າກັບເຂົາດົນເຕີບແຫຼະ ບາງເທື່ອມັນກະ ເຮົາກໍບໍ່ຮູ້ໄດ້ວ່າລາຄາມັນໄປຮອດໃສແລ້ວນະເນາະ. ແມ່ນ ມັນບໍ່ຄືແຕ່ເກົ່າ ຄືພໍ່ຈ້ອຍເຄີຍເຮັດນະ ແມ່ນຢູ່ ແຕ່ຕອນນີ້ມັນບໍ່ໄດ້ແລ້ວ. ໂດຍ. ເຈົ້າກໍລອງຖາມເບິ່ງວ່າວຽງໄກ່ເຂົາຂາຍແຕ່ລະໝູ່ບ້ານນະ ມັນອາດຈະຄືກັນໝູ່ບ້ານ ຫຼືວ່າແນວໃດ. ຈັ່ງວ່າຫັ້ນນະ. ເອື້ອຍຕົວະເນາະ ແຕ່ເອື້ອຍກໍໄປຖາມ ເອື້ອຍກໍເຈັບໄປ ເອົາຕຸ່ມເອົາຍາງໄປກໍມາຊື່ໆ. ໂດຍ. ອັນນີ້ກໍຄືວ່າ ຄຳວ່າຄືເຮົາກໍມີແຕ່ເຄີຍລ້ຽງ ລ້ຽງແລ້ວກໍຂາຍ ເຮົາຊື້ ມີແຕ່ມາລ້ຽງ ລ້ຽງແລ້ວກໍຂາຍ ຊື້ໂຕເທົ່ານັ້ນເທົ່ານີ້ ກໍເຮົາເວົ້າລາຄາເອງເຮົາຊື່. ແມ່ນ ແມ່ນ ເອື້ອຍມົດ ອັນເອື້ອຍຂອງເອື້ອຍມົດນະ ລ້ຽງໄກ່ຂາຍ ລາວກໍຂາຍໂຕໜຶ່ງ 80 90 ພຸ້ນ ໂຕໜຶ່ງ ໂຕນ້ອຍ ສ່ຳທີ່ເອື້ອຍຊິໄປຫາຊື້ນີ້ ລາວກໍຍັງເວົ້າແນວນັ້ນຊະ. ມັນບັດລາຄາມັນບໍ່ໄດ້ຄືເຮົາທີ່ວ່າເວົ້າກັນໄວ້ເນາະ. ໂຕລະ 50 ນີ້ບໍ່ມີ 40 50 ນີ້ ເຮົາຊິມາຂາຍກິນ 60 ມັນບໍ່ມີເລີຍ ເຂົາບໍ່ມີແລ້ວດຽວນີ້ຫາ. ອໍ. ແມ່ນ ແມ່ນ ເຮັດບໍ່ໄດ້ແລ້ວບ່າວວຽງເອີຍ. ເອົາ ສົມມຸດວ່າເຮັດອັນ ສົມມຸດວ່າເຮັດພຸ້ມພວງມາຫຍັງນີ້ ມັນໄດ້ໄປນຳກັນເບິດສອງຄືເກົ່າບໍ່ ຄືວ່າແນວໃດ? ກັນເບິດສອງຄືເກົ່ານີ້ລະ. ນີ້ລາງເທື່ອຄັນວ່າເອື້ອຍມົດຂັບລົດບໍ່ເປັນເນາະ ແບບວ່າເຮັດໄປນຳກັນສອງສາມມື້ກ່ອນ ຄັນມີທຶນລົງໄປເລື້ອຍໆຫັ້ນນະ ແຕ່ໃຫ້ພໍ່ຈ້ອຍໄປຜູ້ດຽວ ແລ້ວເອື້ອຍກໍຊິຫາວຽກໃນອັນ ຫາວຽກເຮັດໃນອັນຊິໂນນີ້ແຫຼະ ແບບວ່າແຍກກັນເຮັດຫັ້ນນະ ໃຫ້ພໍ່ຈ້ອຍຫັ້ນແລ່ນເນາະ. ແບບຊັ້ນແຫຼະ ມັນຈັ່ງຊິໄຄແນ່. ໃຫ້ລາວອັນ ຫາ ຄຳວ່າມັນດຶງມັນຫຍັງໄດ້ກໍໃຫ້ລາວຫາເລາະລອງເບິ່ງ ແລ້ວກະເຈົ້າກໍຫາວຽກເຮັດ ລາງເທື່ອມັນພໍໄດ້ຊ່ວຍກັນ. ບໍ່ ມັນຊິບໍ່ຢູ່ລອດ ມັນຊິຢູ່ບໍ່ລອດໄດ້ບ່າວວຽງເທົ່ານັ້ນນະ. ເອື້ອຍກໍເສຍໃຈຫຼາຍ ໄປຄິດວ່າຫວັງເນາະ ໃຈເຮົາຫວັງ ມັນຜິດຫວັງກໍມີ ຄົນເຮົານະ ມັນບໍ່ສົມຫວັງຄູ່ຄົນຄູ່ແບບຄູ່ຢ່າງ. ໂດຍ. ປານນັ້ນວ່າຊິລົງທຶນຂາຍເສື້ອຜ້າ ແຮ່ງຊິຜິດຫວັງໃຫຍ່ເລີຍຫາບ່າວ. ເສື້ອຜ້າມັນໃຊ້ທຶນຫຼາຍເດ້ ຕາມທີ່ອັນນີ້ປະສົບການຂ້ອຍກໍເຄີຍຄ້າຂາຍມາກ່ອນເນາະ ອັນເສື້ອຜ້ານີ້ມັນລົງທຶນຫຼາຍ ບໍ່ຕ່ຳກວ່າເຈົ້າຂາຍເສື້ອຜ້າມືສອງນີ້ ບໍ່ຕ່ຳກວ່າ 10 ກວ່າລ້ານຢູ່ແລ້ວ. ໃຫ້ຄິດເບິ່ງ ເອື້ອຍລົງທຶນອັນນີ້ກໍເສຍດາຍເງິນແຫຼະເດ້ ເອື້ອຍວ່າຊື້ຫັ້ນຊື້ນີ້ ລົງທຶນລ້ານປາຍນີ້ກໍລ້ານຫ້າ ລ້ານຫົກ. 600,000 ແຕ່ເສຍຊື່ໆນີ້ ເອື້ອຍກໍເສຍດາຍ ປວດຫົວເລີຍນີ້. ເອົາ ເຈົ້າຄິດເບິ່ງແດ່ຊະ ພວກຊຸມພວກຫຍັງນີ້ບໍ່? ໂດຍ ເອົາໄວ້ກ່ອນ ລາງເທື່ອມີທາງອອກໃຫ້. ກໍນັ້ນແຫຼະ. ເອົ້າ ລາງເທື່ອເວົ້າບໍ່ໄດ້ເດ້ ຕໍ່ໄປລາງເທື່ອ ເງິນກໍເອົາຄືນມາບໍ່ໄດ້ ແລ້ວເອື້ອຍຕ້ອງມານັ່ງປວດຫົວບັດນີ້ນະ. ເອົາໄວ້ກ່ອນ ລາງເທື່ອເວົ້າບໍ່ໄດ້ ຕໍ່ໄປລາງເທື່ອເຮົາມີບ່ອນຢູ່ບ່ອນເຊົາແບບອັນນັ້ນອັນນີ້ ກະເຮົາລ້ຽງໄກ່ລ້ຽງຫຍັງ ໄວ້ຂາຍໄກ່ເຮົາເອງນີ້ແຫຼະ ສົມມຸດຫັ້ນນະ ເວົ້າແນວສົມມຸດຊື່ໆ. ກໍແມ່ນຢູ່ ບ່າວວຽງກໍ ແຕ່ວ່າຜິດຫວັງ ມັນຜິດຫວັງໄປແລ້ວ ມັນກໍ ຜິດຫວັງ ເອົາບໍ່ໄດ້ແລ້ວ ຜິດຫວັງແບບວ່າຊື້ໄວ້ກ່ອນນີ້ບໍ່? ຟ້າວຊື້ຫຼາຍໂພດບໍ່? ແມ່ນ ກັບຂອງຜູ້ໃຫຍ່ເພິ່ນບອກເນາະວ່າໃຫ້ໄປຊື້ອັນນັ້ນອັນນີ້ ວ່າກໍຊື້ ກໍເຕັມໃຈຊື້ ແບບວ່າກໍຊື້ມາເຕັມທີ່ແລ້ວ ຜິດຫວັງກໍເສຍດາຍເງິນຄືເກົ່າ ເອື້ອຍນະ. ຄວາມຄິດບໍ່ໄດ້ເຄີຍສົມຫວັງເລີຍວ່າ. ກັບມາກໍນັ່ງເສົ້າໝອງກັນເລີຍບັດນີ້ຫາ. ໂດຍ ແຕ່ລອງເບິ່ງ ລອງເບິ່ງໂຕອັນພຸ້ມພວງນີ້ລອງເບິ່ງເນາະ ເພາະວ່າມັນກໍມີຄົນຂາຍຫຼາຍຢູ່ເດ້ ຕົ້ນທຶນເຮົາມັນກໍບໍ່ຫຼາຍໂຕນີ້. ອ້າຍຢູ່ບ້ານນີ້ ລາວຂາຍ ລາວກໍລົງຢູ່ປະມານມື້ລະລ້ານ ລາວຂາຍ ອັນອ້າຍນຳບ້ານນີ້ກໍ ລາວກໍລອງຂາຍແບບນັ້ນຄືກັນ ມື້ລະລ້ານ ກຳໄລກໍມື້ລະແສນສອງແສນນີ້ແຫຼະ ແລ້ວແຕ່ເຮົາຂາຍເບິດຂາຍບໍ່ເບິດຄືກັນ ອັນນີ້ກໍຫາກລອງເບິ່ງ ມັນທຶນເຮົາບໍ່ຫຼາຍ. ປວດຫົວເດ້ບ່າວວຽງເອີຍ. ອັນລອງເບິ່ງ ອັນນີ້ກໍຄັນຂາຍບໍ່ຂາດ ຂາຍບໍ່ອັນນັ້ນກໍເສຍເງິນລ້ານນີ້ຄືເກົ່າ ແລ້ວເບິດໂຕເລີຍນະ ຄັນເສຍເງິນລ້ານນີ້ ບໍ່ມີກິນເລີຍບາດນີ້ຫາ. ອັນນີ້ນະ ບ່າວວຽງ ຂ້ອຍບໍ່ໄດ້ເວົ້າຫຼິ້ນ ຂ້ອຍເບິດແຕ່ລົງທຶນ ລົງທຶນແລ້ວບໍ່ໄດ້ອີ່ຫຍັງເລີຍ ລົງທຶນແລ້ວບໍ່ໄດ້ອີ່ຫຍັງເລີຍນີ້. ນີ້ນະ ຊິລົງແບບບໍ່ຫຼາຍປານໃດ ເພາະວ່າຫາລອງກ່ອນ. ລອງເບິ່ງບໍ່? ລອງ ເອົາແບບລອງໆ ເຊີບໆ ເບິ່ງເຄິ່ງໜຶ່ງກ່ອນ. ໂດຍ ໂດຍ. ພໍເຮົາຮູ້ ຖ້າວ່າເຮົາເຮັດເບິດຫຼາຍ ຈັກໜ້ອຍບໍ່ມີເງິນກິນເດ້ ມາເຄື່ອງຂາຍບໍ່ເບິດ ຈຸມເຈົ້າຊິກິນເຄື່ອງ ມັນເບິດເຄື່ອງນັ້ນກໍແລ້ວເລີຍບາດນີ້. ໂອ້ຍ ຢ່າເວົ້າ ປວດຫົວຫຼາຍບ່າວ. ການເຮັດໂຕນີ້ຍັງບໍ່ ແນວໃດສະ ອັນ ແນວໃດສະ ໝານະ ເອົາມາຢູ່ບໍ່ ໝານ້ອຍນະ? ບໍ່ໄດ້ເອົາມາ ຢູ່ນຳເອື້ອຍ ຢາກເອົາມາກໍຮ້າຍ ບອກວ່າ ດຽວວ່າຄຳເອົາມາແລ້ວຊິໄປເອົາແລ້ວມື້ອື່ນ. ບໍ່ຮ້າຍ ບໍ່ຮ້າຍ ໄປຮອດມື້ເພິ່ນແລ້ວເພິ່ນບໍ່ໃຫ້. ເປັນຫຍັງນີ້ ກໍເປັນຫ່ວງຫັ້ນນະ ຢ້ານວ່າມັນ ອັນ ຢ້ານເຂົາເຈົ້າ ຜູ້ບາງຄົນເຂົາເຈົ້າບໍ່ມັກໝາມາຫຍັງຫັ້ນນະ ເຮົາກໍເລີຍຖາມເບິ່ງ. ໂຕ ຜູ້ມີທັງໝາມີທັງແມວ ເອື້ອຍກໍມີໝານ້ອຍລຸ້ນດຽວກັນກັບໝາຂ້ອຍນະ ກໍຫ້າໂຕ. ໂດຍ ລ້ຽງແມ່ມັນທັງລູກມັນ ບໍ່ໃຫ້ໃຜເລີຍນະ. ຢ້ານວ່ານັ້ນ ກໍເລີຍຖາມເບິ່ງ ຄຳວ່າບໍ່ມີຜູ້ນັ້ນນະ ເຮົາຊິເອົາມາລ້ຽງຕໍ່ນະ. ບໍ່ໃຫ້ແລ້ວ ເພິ່ນບໍ່ໃຫ້ແລ້ວ ເອົາໄປຮອດມືເພິ່ນແລ້ວ ໂອ້ຍ ເອົາອອກມາບໍ່ໄດ້ແລ້ວ. ໂດຍ ໂດຍ. ຄັນວ່າ ເອົາແຫຼະ ເວົ້າເປັນວຽກເປັນງານເນາະ ບ່າວວຽງເນາະ. ໂດຍ ໂດຍ. ຄືວ່ານີ້ເອື້ອຍຊິເຂົ້າຕະຫຼາດແຕ່ເຊົ້າເນາະ ເຂົ້າຕະຫຼາດໄປເບິ່ງລົດພຸ້ມພວງເຂົາເອົາຮ້ານໃດຮ້ານໃດ ແລ້ວຊິໄປເອົານຳເຂົາຫັ້ນນະ. ໂດຍ. ແລ້ວໄປເບິ່ງໄປຟັງເພິ່ນເວົ້າ ແລ້ວຊິເອົາມາຂາຍບໍ່ຫຼາຍດອກ ຊິລົງທຶນຈັກ 300,000 ເພາະວ່າເງິນເຫຼືອອັນລ້ານໜຶ່ງເນາະ ຄັນເບິດອັນນັ້ນເອື້ອຍບໍ່ມີກິນແນ່ນອນເລີຍ. ເຮົາແລ່ນເຮັດໂຄມໄປເລື້ອຍໆໂລດ ມັນ ເງິນມັນຕົກຫຼົ່ນເສຍຫາຍໄປນຳເນາະ ມັນ ເຮົາຍັງບໍ່ຈັກ. ຕົກຫຼົ່ນເບິດແລ້ວ ບໍ່ໄດ້ອີ່ຫຍັງເລີຍນີ້ ໂອ້ຍ. ມຸ້ງກໍທັນໄດ້ຊື້ຊ້ຳ ບໍ່ຈັກມຸ້ງ. ມີແຕ່ວ່າລອງເບິ່ງວຽກ ລອງເບິ່ງວຽກໂຕນີ້ແຫຼະ ຄຳວ່າມັນບໍ່ໄດ້ກໍມີແຕ່ວ່າ ອັນ ຈັ່ງຄ່ອຍວ່າກັນໃໝ່ ເພາະວ່າຄູ່ມື້ນີ້ມາຫຍັງມັນກະແພງ ເວົ້າງ່າຍໆຊະ ມາຫຍັງມັນກະແພງ ຂະໜາດເງິນ ເຮົາໄປຖ່າຍຄລິບແຕ່ລະມື້ ຂະໜາດເຮົາບໍ່ໄດ້ວ່າເຮົາໄປນັ້ນ ກະຍັງມື້ລະສອງສາມແສນແລ້ວ ກະເຊີນວ່າເຮົາໄປຫາຄ້າຂາຍລົງທຶນ ສົມມຸດຂາຍບໍ່ໄດ້ກະຍັງ ມັນກະອັນນັ້ນແຫຼະ. ໂດຍ. ມີແຕ່ວ່າມື້ອື່ນນະ ເຮົາຈັ່ງຊິເຂົ້າໄປຫາເດີ ເຮົາຊິໂທໄປຫາແຫຼະ. ມື້ ນີ້ນອນບໍ່ຫຼັບແນ່ນອນເລີຍ ບາດນີ້ນະຄຽດ. ໂອ້ຍ ຊິເປັນໄປສັງ ຊິເປັນໄປສັງ ນອນຫຼັບຄືເກົ່າຫັ້ນແຫຼະ ບໍ່ເປັນຫຍັງດອກ. ຄຽດຫຼາຍນະ ເສຍເງິນແບບວ່າບໍ່ມີຮູ້ໝາຍອີ່ຫຍັງເລີຍ ບໍ່ມີຄວາມໝາຍອີ່ຫຍັງເລີຍ ເສຍໄປຊື່ໆ ເສຍໄປຊື່ໆ ໂອ້ຍ ປວດຫົວ. ໂດຍ ໂດຍ. ໂອເຄເນາະ ບ່າວວຽງເນາະ. ໂດຍ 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 ໂອເຄ ຂອບໃຈ ໂທມາສົ່ງຂ່າວ ຂອບໃຈ ຂອບໃຈ. ໂດຍ. ໂດຍ ໂດຍ ເພາະວ່າຢາກໃຫ້ຮູ້ເນາະ ຈັກໜ້ອຍເພິ່ນວ່າ ໄດ້ດີແນວນັ້ນນີ້ ມັນບໍ່ແມ່ນ ຂ່າວເສົ້າຊະເລີຍ. ໂດຍ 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 ສະບາຍດີ. ໂດຍ ສະບາຍດີ. ອ່ະ ນ້ອງເອີຍເນາະ ອ່ະ ເນາະ ພີ່ນ້ອງເນາະ ກໍຄືເວົ້າ ພີ່ນ້ອງເອີຍເນາະ ຄືທາງມື້ນີ້ເພິ່ນກໍ ທາງເອື້ອຍມຸດເພິ່ນກໍໄດ້ອອກໄປບ້ານຕັ້ງແຕ່ເຊົ້າໆ ພີ່ນ້ອງເອີຍ ໄປຫາເລາະໄກ່ເລາະກາ ໄປຫາເລາະຖາມຫຼາຍບ້ານຫຼາຍເມືອງ ຄືລາວເວົ້າຫັ້ນແຫຼະ. ລາຄາມັນບໍ່ຄືຄາວແຕ່ກີ້ ໃນຄວາມຄາດຫວັງເນາະ ພີ່ນ້ອງ ມັນກະໃນເກດນະ ເພາະວ່າຕົ້ນທຶນເຮົາມັນກະບໍ່ສູງ ຕົ້ນທຶນບໍ່ຫຼາຍ ພໍ່ຄ້າກະຫຼາຍບາດນີ້ ພີ່ນ້ອງເອີຍເນາະ. ຖ້າເຮົາບໍ່ຊື້ໃນລາຄາທີ່ຊຸມເພິ່ນເຄີຍຂາຍ ແລ້ວກະໃນລາຄາທີ່ພໍ່ຄ້າຕະຫຼາດຢູ່ຄູ່ມື້ນີ້ ບັດນີ້ ທີ່ນີ້ທີ່ລາວອັນ ທີ່ລາວໄປຫານີ້ບັດອັນນັ້ນ ພີ່ນ້ອງເອີຍເນາະ ທີ່ທາງລາວໄປຫານີ້ ພໍ່ຄ້າທີ່ວ່າເຄີຍຮູ້ຈັກກັນມາກ່ອນແຕ່ຄາວແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍເປັນອັນ ສູ້ລາຄາພໍ່ຄ້າຕະຫຼາດຫາເລາະປັດຈຸບັນນີ້ບໍ່ໄດ້ ພີ່ນ້ອງເອີຍເນາະ. ເພາະວ່າໂຕປົກກະຕິ ລາວເຄີຍ ຄືພໍ່ຈ່ອຍລາວເຄີຍຊື້ນີ້ ມັນກໍຕົກຢູ່ໃນເກດລາຄາ 70-80 ໂຕລະແສນ 80-90 ແບບນີ້ນະ ພີ່ນ້ອງ. ເມື່ອຖາມພໍ່ຖາມແມ່ ຖາມເອື້ອຍຖາມນ້ອງ ກະລ້ຽງຂາຍນຳບ້ານກະລາຄານີ້ນະ ພີ່ນ້ອງ. ລາວເລີຍສູ້ບໍ່ໄດ້ເນາະ ກັບຜິດຫວັງກັບມາຫ້ອງ ລາວເລີຍໂທມາແຈ້ງໃຫ້ບ່າວວຽງຮູ້ ພີ່ນ້ອງເອີຍເນາະ. ກະເລີຍມີແຕ່ວ່າເຮົາກະເຮັດຄລິບອອກມາແຈ້ງໃຫ້ FC ຮູ້ເລີຍ ພີ່ນ້ອງເອີຍເນາະ. FC ຫຼາຍໆຄົນເພິ່ນກະລໍຕິດຕາມເບິ່ງເນາະ ພີ່ນ້ອງເນາະ. ກັບຜູ້ໃຫຍ່ບາງຄົນກະເພິ່ນກະບໍ່ຢາກໃຫ້ເຮົາເຮັດໃນເລື່ອງນີ້ ບາງຄົນເພິ່ນກະບໍ່ມັກເນາະ ພີ່ນ້ອງເນາະ. ເພາະວ່າມັນຕ້ອງທຶນໜາ ເພິ່ນວ່າເນາະ ຈັ່ງເຮັດໄດ້. ນັ້ນແຫຼະ ພີ່ນ້ອງເອີຍເນາະ ຈັກຊິວ່າແນວໃດໃນເລື່ອງຂອງອັນພໍ່ມຸດ ແມ່ມຸດກັບທາງພໍ່ຈ່ອຍເນາະ ພໍ່ນ້ອງຕຸກນ້ອງແຕນີ້ ເຮົາກະຄືບ່າວວຽງນີ້ ຖ່າຍຄລິບເຂົາເຈົ້າເນາະ ພີ່ນ້ອງເນາະ ຖ່າຍຄລິບຊຸມເພິ່ນນີ້ ກະເພື່ອຢາກຈະໃຫ້ຜູ້ໃຫຍ່ເຂົ້າມາຊັບພອດຊຸມເພິ່ນຫັ້ນແຫຼະ ພີ່ນ້ອງ ໃຫ້ວ່າຊີວິດເພິ່ນຈະຂຶ້ນບໍ່ ຄືວ່າແນວໃດເນາະ ພີ່ນ້ອງເນາະ. ກະເກີດຂໍ້ຜິດພາດ ພີ່ນ້ອງເນາະ ກະຕ້ອງກາບຂໍໂທດຂໍອະໄພ ກະເສຍເງິນໄປຫຼາຍລ້ານເຕີບແລ້ວ ພີ່ນ້ອງເນາະ. ບໍ່ວ່າຊິຊື້ເຄື່ອງເນາະ ພີ່ນ້ອງເນາະ ຊື້ເຄື່ອງແລ້ວກະແລ່ນຫັ້ນແລ່ນນີ້ ພີ່ນ້ອງເນາະ. ແລ້ວກະ ເອີຍ ພີ່ນ້ອງເນາະ ບ່າວວຽງກໍບໍ່ຈັກຄວາມຊິເວົ້າ ຟັງເອົາຕາມໃນຄລິບທີ່ລາວເລົ່າມາໃຫ້ຟັງເນາະ ພີ່ນ້ອງເນາະ. ເຮົາກໍບໍ່ຢາກບັນຍາຍເນາະ ພີ່ນ້ອງເນາະ. ແຕ່ກໍຖ້າວ່າລາວເຮັດໃນສິ່ງນັ້ນ ຍ່າງໄປຍ່າງມາເນາະ ທັກທາຍສະບາຍດີ FC ແດ່. ສະບາຍດີ ເອົາກໍ ເອົາ ມັນເຫັນນຳແວ່ນເດ້ເນາະ ພີ່ ຫຍັບເຂົ້າມາພີ້ ມັນບໍ່ເຫັນນະ. ເອົ້າ ຄືວ່າບໍ່ເຫັນນະ ຢາກອອກກ້ອງບໍ່ຈັກອັນນີ້. ເວົ້າກຳລັງວ່າຊິມາເອົາກະເປົາ ຊິໄປເອົາລູກສາວຢູ່ເຮືອນບຸນພຸ້ນ ເພິ່ນໂທມາບອກວ່າຢາກອາບນ້ຳ. ນາງບິວຕີ້ນະ? ແມ່ນ ນອນຫຼັບແດງຊ້ຳໜຶ່ງມາ. ນອນຢູ່ພຸ້ນບໍ່? ແມ່ນ ນອນຢູ່ເຮືອນບຸນພຸ້ນ. ເອົາ ຄືຊິເອົາກະເປົາໄປ? ເອົ້າ ໄປ ຢ້ານວ່າລູກຢາກກິນຂະໜົມບໍ່? ຢາກກິນຂະໜົມເດ້ຊະ. ແຕ່ເພິ່ນໂທມາວ່າ ປ້າປ້ອນເຂົ້າແລ້ວແລ້ວ ວ່າຢາກອາບນ້ຳ ຈັກຈັ່ງໃດ ບໍ່ແມ່ນຢາກມາອາບນ້ຳນີ້ ປ້າຕົວະ. ມັນຍັງຄືໃສ່ເສື້ອຄືກັນແທ້ມື້ນີ້? ຮະ? ເສື້ອຄືສີຄ້າຍໆກັນ. ພີ່ນ້ອງເອີຍເນາະ ກະນີ້ກະຄືວ່າແມ່ນ້ອງວີນ້ອງວິວ ພີ່ນ້ອງເອີຍເນາະ ບໍ່ໄດ້ຄ່ອຍເຂົ້າກ້ອງນັ້ນດອກ ໂດນໆເຮັດຄລິບເທື່ອໜຶ່ງ ແຕ່ເພິ່ນຍ່າງມາເຫັນໃນແວ່ນເນາະ ພີ່ນ້ອງ ເຫັນໃນກະຈົກກະເລີຍ ຄິດວ່າບໍ່ເຫັນນະ ກະເລີຍເອີ້ນເຂົ້າມາໃຫ້ທັກທາຍ FC ຈັກໜ່ອຍ ຊິວ່າ ເອົ້າ ຍ່າງໄປຍ່າງມາຢູ່ ບໍ່ທັກທາຍ FC ເນາະ ພີ່ນ້ອງເນາະ. ອັນເພິ່ນ ອັນນັ້ນທີ່ເພິ່ນແນມເຫັນຢູ່ ບັດໂຕເພິ່ນແນມບໍ່ເຫັນ ເພິ່ນໄດ້ວ່າແຕ່ບໍ່ເຫັນບໍ? ໂດຍ ແລ້ວອັນກາຍມາ ບ່າວວຽງຊິເອົາຊ່ອງເພິ່ນເນາະ ໃຫ້ FC ເຂົ້າມາຕິດຕາມ ເບິ່ງ ເອົາໂທລະສັບມາຢູ່ ໂທລະສັບເທີຢູ່ໃສ? ໃຫ້ FC ເຂົ້າມາຕິດຕາມໃນຄລິບເນາະ ເຫັນຄລິບຢູ່ ບໍ່ມີຄົນເບິ່ງ. ວ່າຈະເອົາໂທລະສັບໃຫ້ເບິ່ງຢູ່ ອັນເມັ້ນບໍ່ໄດ້ນະ. ຕອບຄອມເມັ້ນບໍ່ໄດ້ບໍ່? ຕອບຄອມເມັ້ນບໍ່ໄດ້ນະ. ຈັງຫວະມັນເປັນຫຍັງເນາະ? ເປັນນຳເຄື່ອງນີ້ແຫຼະ. ເປັນນຳເຄື່ອງໂທລະສັບບໍ່? ໃຜເວົ້າ? ເອົ້າ ວ່າຂອງໝູ່ຄືເຮັດໄດ້. ຕະກີ້ເຂົາເຮັດໄດ້ບໍ່? ທີ່ເຂົາເປັນບໍ່? ໃຜກໍວ່າບໍ່ເຄີຍເປັນວ່າ. ເບິ່ງບໍ່ເປັນ ມັນຈຸກຕົວນີ້ບໍ່ເຂົ້າເນາະ. ມັນເຂົ້າຕົວນັ້ນບໍ່ໄດ້. ກໍຄືຊິໜັກເຕີບຢູ່ດອກ. ຖາມໃຜກໍວ່າບໍ່ເປັນ ບໍ່ເຄີຍເປັນແບບນີ້ຫັ້ນນະ. ໄມໂຄຣ ໃຈຊ້ອນ ລູກນັ້ນອີກເດ້. ແຕ່ຈະໄປ ມີແຕ່ວ່າ ເຈົ້າຈະໄປຖ່າຍຄລິບບໍ່? ຊິຖ່າຍບໍ່ໂທລະສັບ? ກະຍັງບໍ່ຖ່າຍດອກ ຊິພາມາເຮັດກັບເຂົ້າເລີຍ ຄ່ຳເລີຍ. ນຳບໍ່ຖ່າຍກະບໍ່ຕ້ອງຖືໄປ. ໄປກັນເດີນະພີ່ນ້ອງເນາະ. ໂດຍ ໂດຍ ມາພີ່ນ້ອງເອີຍເນາະ ກະໄປນຳມາ ເພິ່ນໄປນຳມາລູກພີ່ນ້ອງ ເພາະວ່າກະຊິຟ້າວມາ. ໂດຍ. ຄ່ຳມືດເລີຍເດ້ ຍັງເຮັດກັບເຂົ້າຢູ່. ໂທລະສັບຕອບຄອມເມັ້ນບໍ່ໄດ້ພີ່ນ້ອງເນາະ ດຽວເຮົາຈັ່ງຊິເຮັດໃຫ້ເພິ່ນພີ່ນ້ອງເນາະ. ພີ່ນ້ອງ ມີແຕ່ວ່າເນາະ ເລື່ອງລາວຂອງພໍ່ຈ່ອຍ ນູ່ນນັ້ນນີ້ ຊິເປັນແນວໃດກະນັ້ນ ເຮົາກໍຢາກຝາກ FC ຕິດຕາມຊ່ອງແມ່ນ້ອງວີນ້ອງວິວເນາະ ພີ່ນ້ອງເນາະ. ທີ່ຈິງກະໂຕນີ້ກະຊິເປັນຊ່ອງຂອງນ້ອງຊາຍແຫຼະ ເພິ່ນບໍ່ເອົາ ເພິ່ນບໍ່ເຮັດເນາະ ພີ່ນ້ອງ. ກໍເລີຍບໍ່ວຽງກໍເສຍດາຍຊ່ອງເນາະ ເສຍດາຍແລ້ວກໍເລີຍເກັບມາໃຫ້ທາງເມຍບໍ່ວຽງເນາະ ເຮັດພີ່ນ້ອງເອີຍເນາະ. ແຕ່ວ່າມັນ ແລ້ວບໍ່ວຽງຈະເອົາຂຶ້ນໃນ ວາງໄວ້ໃນອັນນັ້ນພີ່ນ້ອງ ໃຫ້ FC ເບິ່ງເນາະ. ແມ່ນ້ອງວິ ນ້ອງວິວ Channel ພີ່ນ້ອງເອີຍເນາະ ຊື່ຊ່ອງ ໃຫ້ FC ເບິ່ງ ແລ້ວຊິວາງໃຫ້ FC ຮູ້ເນາະ ພີ່ນ້ອງເນາະ. ເພາະວ່າເຮົາກໍບໍ່ໄດ້ອັນ ລາວບໍ່ໄດ້ຄ່ອຍຖ່າຍຄລິບນະພີ່ນ້ອງ ມັນບໍ່ມີຜູ້ຕິດຕາມ ບໍ່ມີຜູ້ນັ້ນ ມີແຕ່ຝາກນຳ FC ຝາກນຳຜູ້ເຂົ້າມາເປັນກຳລັງໃຈ. ແຕ່ວ່າເນາະ ເລື່ອງຂອງພໍ່ຈ່ອຍນີ້ ຄືທາງບ່າວວຽງໄດ້ເວົ້າຫັ້ນແຫຼະວ່າ ໄດ້ເຂົ້າໄປເບິ່ງ ໄດ້ເຂົ້າໄປຕິດຕາມ ໄດ້ເຂົ້າໄປເບິ່ງໃນທາງຜູ້ຫຼັກຜູ້ໃຫຍ່ເພິ່ນນະ ຢາກໃຫ້ເຮົານັ້ນຕິດຕາມເນາະ ຢາກໃຫ້ເຮົານີ້ຕິດຕາມເບິ່ງເນາະ ເພາະວ່າລຳດັບແລກເນາະ ມື້ແລກທີ່ບ່າວວຽງຖ່າຍຄລິບເພິ່ນກ່ອນຈະເລີ່ມຄ້າຂາຍໄກ່ເນາະ ພຽງເນາະ ທາງຜູ້ໃຫຍ່ເພິ່ນກໍໂທມາ ແລ້ວກໍໄດ້ເວົ້າກັບທາງເອື້ອຍມຸດເອງເນາະ ພຽງເນາະ ຖ້າຂາຍໄກ່ເພິ່ນກໍລົງທຶນໃຫ້ເງິນກ້ອນແລກ ໃຫ້ໄປຊື້ຊຸ່ມຊື້ຫຍັງຫັ້ນແຫຼະ ພີ່ນ້ອງ ກໍຊື້ເບິດເນາະ ໃນຊຸ່ມໃນຫຍັງກໍສ້ອມລົດສ້ອມລາງ ກໍເງິນເບິດເນາະ ກໍເງິນເບິດພີ່ນ້ອງເອີຍເນາະ. ແຕ່ກໍທີ່ລາວໄປມື້ນີ້ກໍເງິນກ້ອນທີສອງເນາະ ທີ່ທາງບ່າວວຽງເອົາໄປໃຫ້ ແລ້ວກໍເກືອບເບິດຫັ້ນແຫຼະພີ່ນ້ອງເນາະ ກ້ອນທີສອງ. ຖ້າທຶນເຮົາບໍ່ໜານີ້ ເຮັດຫຍັງພໍກຳກັບກຶ່ງໆນີ້ ໄປບໍ່ລອດພີ່ນ້ອງ ໄປບໍ່ລອດເນາະ ພຽງເນາະ. ພີ່ນ້ອງເອີຍເນາະ ມີແຕ່ວ່າຝາກເປັນກຳລັງໃຈ ຝາກກົດໄລກົດແຊພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ເວົ້າຫຍັງຫຼາຍ ມີແຕ່ວ່າອັນນັ້ນ FC ຫຼາຍທ່ານກໍຄືຊິຜິດຫວັງນຳໃນເລື່ອງນີ້ເນາະ ພຽງເນາະ. ແຕ່ສຳລັບຄລິບນີ້ ໂຕວຽງເອງກໍຊິຂໍຈົບລົງໄວ້ກ່ອນເດີ. ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພໍ່ໃຫຍ່ແມ່ໃຫຍ່ FC ທີ່ວ່າເຂົ້າມາເບິ່ງມາຊົມພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເນາະ.